ບໍ່ຮູ້ວ່າເຮືອນເພິ່ນເປັນອີ່ຫຍັງທຸກຄົນ ອັນນີ້. ປາດໂທ້ ຄືວ່າຂາດໝົດແຫຼະທຸກຄົນ. ມັນໝົດຄຸນນະພາບບໍ່ ຫຼືວ່າແນວໃດນີ້ຫະ? ກໍຍັງແປດຂັ້ນຄືເກົ່າ. ໂອ້ ງາມຢູ່ທຸກຄົນເອີຍນີ້ເນາະ. ໂອ້ ສະບາຍດີນ້ອງຕຸ້ຍ. ບ່າວສັນຍາຊິໃຫ້ເບິ່ງທຸກຄົນນີ້ ຮົ່ວເລີຍນີ້ ນີ້ກໍຮົ່ວເນາະ. ໂອ້ ບໍ່ໄດ້ ບໍ່ໄດ້ທຸກຄົນ. ໂອ້ ໂອ້ ບ່ອນນ້ຳຢູ່ ໂອ້ ນີ້ບ່ອນມັນຮົ່ວທຸກຄົນ ຮົ່ວ. ອໍ ຫັ້ນ ບ່າວລະ ໂຕນັ້ນແຮງຮົ່ວເລີຍ ໂອ້ ເປັນຮູເລີຍທຸກຄົນ. ເປັນຮູ ເຫັນປ່ອງສ່ອງຈາກ ຄືປາເນາະ ກໍຖືວ່າຮົ່ວ. ປາດໂທ້ ອັນຕະລາຍອີ່ຫຼີນ້ອງຕຸ້ຍ ບາດນີ້ ເຈົ້າຊິໄປນອນໃນໃສ ນ້ອງເປັນຈັ່ງຊີ້? ຮະ? ບໍ່ຮູ້. ແບບນີ້ໄວ້ຂອງກໍບໍ່ສະດວກສະບາຍເນາະ ບ່າວລະເນາະ. ແມ່ນ. ອໍ ເປັນແບບນີ້ ເວລາຝົນຕົກແຮງໆນີ້ແຮງບໍ່ນ້ອງ ມັນຮົ່ວໄຫຼໂຈກໆເລີຍ. ໂດຍ. ກໍຄືອັນນີ້ບໍ່ໄດ້ແຮງປານໃດເນາະ. ຂະໜາດວ່າຍິໆໆໆ ແມ່ນ ໄດ້ທຸກຄົນນີ້ ເບິ່ງຝົນນີ້ ຈົນບໍ່ຢາກເຫັນແສງເນາະ ຝົນຈົນບໍ່ຢາກເຫັນ. ໄດ້ຍິນແຕ່ສຽງອັດໆໆໆ ໜ້ອຍໜຶ່ງເນາະ ບ່າວລະເນາະ. ແມ່ນ ໆ ແຕ່ວ່າປ່ອງຮົ່ວນີ້ຖືວ່າເຕັມໄປໝົດເລີຍ. ຊິເຫັນຄູ່ຫ້ອງພີ່ນ້ອງ ຖືວ່າຮົ່ວຄູ່ຫ້ອງເນາະ. ເຫັນເຮົາຄິດວ່າດີ ເພິ່ນເຮັດດີໝົດເນາະ. ແຕ່ວ່າມາບາດນີ້ເຮົາກໍບໍ່ໄດ້ຕິທາງຊ່າງເພິ່ນດອກທຸກຄົນ ແຕ່ວ່າມັນຮົ່ວອີ່ຫຼີເນາະ ກໍຢາກໃຫ້ແກ້ໃຫ້ນ້ອງເພິ່ນເນາະ ເພາະວ່າ ຢູ່ສະບາຍຂຶ້ນເນາະ. ຢາກໃຫ້ເພິ່ນຢູ່ສະບາຍຂຶ້ນ. ໂອ້ ທຸກຄົນ ນີ້ ເວລາຝົນຕົກຖ່າຍລົງ ເນາະ. ກາບທັກທາຍສະບາຍດີຍາມທ່ຽງໆເນາະທຸກຄົນເນາະ. ເປີດພາບມາກະຢູ່ທີ່ບ້ານຂອງນ້ອງຕຸ້ຍນ້ອງມຸ້ຍທຸກຄົນເອີຍ. ໂອ້ ບໍ່ຮູ້ວ່າເຮືອນເພິ່ນເປັນອີ່ຫຍັງທຸກຄົນ ອັນນີ້. ປາດໂທ້ ຄືວ່າຂາດໝົດແຫຼະທຸກຄົນ. ມັນໝົດຄຸນນະພາບບໍ່ ຫຼືວ່າແນວໃດນີ້ຫະ? ປາດໂທ້ ມຸ້ງກະຕົກລົງມາອີ່ຫຍັງອັນນະຫະ? ໂອ້ ຝົນພະຂາດໝົດແຫຼະທຸກຄົນນີ້ ຜ່ອຍໝົດແຫຼະເນາະ. ອໍ ໂທ້ ທຸກຄົນເອີຍ ມາຕອນນີ້ເນາະ ໄຄແຕ່ວ່າເຮືອນໃໝ່ສຳເລັດເສັດສິ້ນແລ້ວເດ້ທຸກຄົນນີ້ເນາະ. ປາດໂທ້ ງາມອີ່ຫຼີທຸກຄົນນີ້ເນາະ. ຄັກເລີຍທຸກຄົນເອີຍ ນີ້ ສຳເລັດແລ້ວທຸກຄົນ. ອັນນີ້ຈະເປັນເຮືອນຫຼັງໃໝ່ຂອງນ້ອງຕຸ້ຍນ້ອງມຸ້ຍທຸກຄົນ. ແອ້ມທາງນີ້ສຳເລັດເສັດສິ້ນງາມໝົດແລ້ວ ເພິ່ນໃສ່ບົງໃສ່ບານແລ້ວເປັນທີ່ຮຽບຮ້ອຍທຸກຄົນເອີຍ. ປາດໂທ້ ບໍ່ໄດ້ມາສອງສາມມື້ເນາະທຸກຄົນ ມາບັດນີ້ແລ້ວແລ້ວ ສຳເລັດເສັດສິ້ນໃນການເຮັດເຮືອນຂອງນ້ອງຕຸ້ຍນ້ອງມຸ້ຍທຸກຄົນເອີຍ. ແຕ່ຍັງບໍ່ໄດ້ແກ້ແຕ່ບັນດົງບັນໄດທຸກຄົນເນາະ ບັນໄດເພິ່ນຍັງບໍ່ທັນໄດ້ເຮັດເທື່ອທຸກຄົນ ກໍຍັງແປດຂັ້ນຄືເກົ່າ. ໂອ້ ງາມຢູ່ທຸກຄົນເອີຍນີ້ເນາະ. ໂອ້ ສະບາຍດີນ້ອງຕຸ້ຍ. ປາດໂທ້ ແລ້ວແລ້ວເນາະນ້ອງຕຸ້ຍບັດນີ້ເນາະ. ໂອ້ ຄັກອີ່ຫຼີທຸກຄົນ ແຕ່ຄັນໄດຍັງແປດຂັ້ນຄືເກົ່າເນາະ. ເຮົາຊິຂຶ້ນເບິ່ງກັບນ້ອງຕຸ້ຍເພິ່ນທຸກຄົນ. ຄັນໄດນີ້ຍັງແປດຄືເກົ່າບໍ່ລູກທຸກຄົນ ຫຼືວ່າເພິ່ນແກ້ລະ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ຍັງແປດຄືເກົ່າທຸກຄົນເນາະ ຍັງບໍ່ໄດ້ແກ້ເທື່ອ. ປາດໂທ້ ຄັກແລ້ວນ້ອງຕຸ້ຍນ້ອງມຸ້ຍ ຊິໄດ້ບ້ານເປັນຂອງຕົວເອງແລ້ວ. ເປັນໃດ ດີໃຈບໍ່? ດີໃຈເນາະ. ໂທ້ ໃສ ເຂົ້າໄປເບິ່ງດູທາງນີ້. ໂອ້ ທຸກຄົນ ເປັນຫ້ອງໃຜຫ້ອງມັນເລີຍເນາະ. ປາດໂທ້ ຄັກໆໆໆ ທຸກຄົນເອີຍ. ນີ້ ນີ້ ໂອ້ ຄັກແລ້ວທຸກຄົນເອີຍ ບັດນີ້. ອໍ ໂທ້ ນີ້ແຫຼະທຸກຄົນ ທາງໃນຫ້ອງນ້ອງຕຸ້ຍເດ້ ຢູ່ພຸ້ນ. ໂອ້ ຫ້ອງນ້ອງຕຸ້ຍທາງນັ້ນເນາະ. ອັນນີ້ເດ້ຊັ້ນ ຫ້ອງໃຜໂຕນີ້? ໂອ້ ອັນນີ້ທາງຫົວເພິ່ນວ່າ ບ່ອນບູຊົມບູຊາ. ໂອ້ ໃຜອັນນີ້ຫະ? ເອົາ ສະບາຍດີ ສະບາຍດີ. ໂອ້ ຂຶ້ນມາຫຼິ້ນບໍ່ນີ້ຫະ? ທຸກຄົນເອີຍ ເພິ່ນອາຍເນາະ. ໂອ້ ເພິ່ນກໍຫາໃສ່ຮອດທີ່ທຸກຄົນນີ້ເນາະ. ອີກບໍ່ນານກໍຈະສຳເລັດເສັດສິ້ນແລ້ວທຸກຄົນນີ້ເນາະ. ຄັກແລ້ວບາດນີ້ ເຮັດຫຍັງແຫວ່ງອັນນັ້ນ? ໂອ້ ເສື້ອກໍບໍ່ຫົ່ມ ບໍ່ໜາວວ່ານີ້ຫະ? ເອົາ ສະບາຍດີແຫວ່ງ. ໂອ້ ເຮັດຫຍັງອັນນັ້ນຫັ້ນ ຜ່າໝາກບົກ. ປາດໂທ້ ທຸກຄົນເອີຍ ຜ່າໝາກບົກເນາະ ທາງນ້ອງເພິ່ນ. ເປັນໃດນ້ອງຕຸ້ຍ ຊ່າງບໍ່ໄດ້ມາບໍ່ມື້ນີ້? ມາແຕ່ເມືອກິນເຂົ້າ. ເມືອກິນເຂົ້າ. ມາແຕ່ເມືອກິນເຂົ້າເພິ່ນວ່າ. ທາງຄັນໄດເພິ່ນກໍຍັງບໍ່ທັນໄດ້ມຸງເນາະ. ບໍ່ທັນໄດ້ມຸງຍັງບໍ່ພໍ ທຸກຄົນ ເພິ່ນກໍຍັງບໍ່ທັນໄດ້ອັນ ເວົ້າງ່າຍໆ ຍັງບໍ່ທັນໄດ້ແກ້ເນາະ. ມາກັບບ່າວຫຼ້າ. ສະບາຍດີບ່າວຫຼ້າ. ໂອ້ຍ ສະບາຍດີ. ໂອ້ ຕອນນີ້ໃສ່ຊຸດອີ່ສັງອັນນີ້ຫາ? ຊຸດປະສົບໄພ ແຕ່ວ່າບໍ່ໄດ້ປະສົບໄພ ພີ່ນ້ອງ ປະສົບຜົນ ປະສົບຜົນເນາະ. ແມ່ນ. ເພື່ອຊິມາຮອດພໍແຮງເນາະ. ເປັນໃດທາງນັ້ນຄືວ່າຂາດໝົດແຫຼະ? ຂາດໝົດແລ້ວ. ຂາດໝົດແຫຼະ. ຂາດເຖິງປານໃດນະຫະ? ຂາດເມື່ອກີ້. ເມື່ອກີ້ນີ້ ຄືຊິມາຂາດໄວແທ້? ວ່າລົມມາແຮງ. ປຽກໝົດເລີຍບໍ່ຢູ່ພຸ້ນ? ບໍ່. ຂາດຫຼາຍເລີຍບ່າວຫຼ້າເອີຍ. ເຮືອນຊານຂອງເພິ່ນກໍຖືວ່າແລ້ວເປັນທີ່ຮຽບຮ້ອຍເນາະບ່າວຫຼ້າເນາະ. ໂດຍ ກໍຖືວ່າ ແຕ່ລະຫ້ອງທຸກຄົນ ເກືອບ 100% ເນາະ. ຮ້ອຍແລ້ວໄດ໋ບ່າວຫຼ້າເຮົາວ່າ. ຍັງແຕ່ບໍ່ທັນໄດ້ແກ້ບັນໄດເນາະ ກັບໃສ່ອັນນັ້ນ ປະຕູໃຫຍ່ທາງນັ້ນໃສ່ແລ້ວ ຍັງ. ທຸກຄົນເອີຍ ແຕ່ລະຫ້ອງເນາະ ຍັງອີກບໍ່ດົນກໍໄດ້ຂຶ້ນເນາະ. ບໍ່ພາວຂຶ້ນມານອນເດີ ຄະລຳເດີ ເພິ່ນວ່າເດີ. ທຸກຄົນ ບອກນ້ອງເພິ່ນຊື່ໆ ແຕ່ວ່າຍັງອີກບໍ່ດົນກໍຈະໄດ້ຂຶ້ນເຮືອນຂຶ້ນຊານແຫຼະ. ອັນນັ້ນຫ້ອງນ້ອງຕຸ້ຍກັບນ້ອງມຸ້ຍ ແມ່ນບໍ່? ອັນນີ້ເດ້ຊັ້ນ ວົງແຫວງ. ແມ່ນ ອັນນີ້ຫ້ອງນ້ອງມຸ້ຍ. ອັນນີ້ຫ້ອງນ້ອງມຸ້ຍ. ໃສຫ້ອງເຈົ້າອັນນັ້ນ? ແຫວງກັບວົງເດ້ຊັ້ນ ໄປນອນທາງໃດ? ພີ້ ຄົນລະຫ້ອງເລີຍ. ປັນຫ້ອງກັນເລີຍບໍ່ນີ້? ປາດໂທ້ ປັນຫ້ອງເລີຍ. ໂດຍ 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 ດີ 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 ດີ. ເຈົ້າຄືບໍ່ເອົາທາງກາງນີ້? ທາງກາງນີ້ດີໄດ໋ ຝົນບໍ່ພະເນາະ. ແມ່ນ. ນ້ອງມຸ້ຍເອົາແຫຼະ. ນ້ອງມຸ້ຍເອົາແຫຼະ. ຫ້ອງກາງນີ້ຫ້ອງໃດກໍ? ຫ້ອງນ້ອງມຸ້ຍ. ຫ້ອງນ້ອງມຸ້ຍ. ອັດລອງເບິ່ງດູ ອັດລອງເບິ່ງດູ ອັດໄດ້ບໍ່? ໄປ ຍັງບໍ່ເຂົ້າເນາະ ເພິ່ນຍັງບໍ່ທັນໄດ້ແກ້ຄັກທຸກຄົນ. ອີຫຍັງອັນນີ້ ຮົ່ວບໍ່ນີ້ຫະ? ຮະ? ປາດໂທ້ ທຸກຄົນ ຮົ່ວ ນີ້ ຍ້ອຍແຕັບໆນີ້. ໂອ້ ບໍ່ໄດ້ ບໍ່ໄດ້ ໃຫ້ເພິ່ນແກ້ລອງເບິ່ງອັນນີ້ຫະ. ຮົ່ວທຸກຄົນ. ປາດໂທ້ ໃຫຍ່ແຕັບໆລົງມາເລີຍເນາະ. ນີ້ທຸກຄົນ ເປີດດູ ເປີດໃຫ້ FC ເບິ່ງດູ. ຊິບອກຊ່າງກ່ອນທຸກຄົນ ນີ້ເນາະ ມັນຈະຍ້ອຍລົງມາເລີຍຕາມໄມ້ນີ້ທຸກຄົນ. ເປັນຫຍັງກໍມັນຍ້ອຍບໍ່? ມັນຮົ່ວບໍ່ລະ ເບິ່ງດູພຸ້ນ. ມັນຮົ່ວ. ໂອ້ ແບບນີ້ບໍ່ໄດ້ແລ້ວ ມັນກໍປຽກໝົດແລ້ວ ສາດບ່ອນນອນເນາະທຸກຄົນ. ເຮືອນຫຼັງບັກໃໝ່ໆນີ້ ມັນຮົ່ວພີ່ນ້ອງ. ກໍຄືຕ້ອງໄດ້ແກ້ເນາະ. ໂອ້ໂທ້ ໄດ້ແກ້ໄດ້ແບບນີ້ບໍ່ລະ? ໂດຍ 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 ໄດ້ແກ້ ໄດ້ແກ້ ໄດ້ແກ້ທຸກຄົນ. ຄືວ່າ ເບິ່ງດູແຕ່ລະຫ້ອງ ຫ້ອງທາງນັ້ນເດ້ ຊັ້ນຮົ່ວບໍ່? ບໍ່ວ່າ ອັນນີ້ກໍຮົ່ວ ອັນນີ້ກະ ຮົ່ວຢູ່. ປ້າ ຮົ່ວອີກແລ້ວທຸກຄົນ. ອໍ ໂທ້ ບໍ່ໄດ້ ບໍ່ໄດ້ ບໍ່ໄດ້. ທີ່ເຮົາສັງເກດ ຮົ່ວຫຼາຍ ຫ້ອງ ອັນນີ້ເດ້ຊັ້ນ ນັ້ນກໍໜ້າຊິຮົ່ວໄດ໋. ອັນນີ້ກໍແມ່ນບໍ່ນີ້? ເຮີ້ຍ ຂຶ້ນໄປເລີຍພີ່ນ້ອງ. ຮົ່ວອີກທຸກຄົນນີ້. ເຮີ້ຍ ຂຶ້ນໄປເລີຍ. ໂອ້ ບໍ່ລະ ຕາຍແບບນີ້ເນາະ. ຮົ່ວ ໂດຍ ໂດຍ ໂດຍ. ຄືເມື່ອກີ້ເຮົາເຂົ້າ ທາງນີ້ເດ້ຊະ. ປາດໂທ້ ທຸກຄົນເນາະ ຄືເປັນຈັ່ງຊີ້ນ້ອງຕຸ້ຍ? ເບິ່ງ ຊິໃຫ້ FC ເບິ່ງນຳກັນເນາະ. ບ່າວສັນຍາຊິໃຫ້ເບິ່ງທຸກຄົນນີ້ ຮົ່ວເລີຍນີ້ ນີ້ກໍຮົ່ວເນາະ. ໂອ້ ບໍ່ໄດ້ ບໍ່ໄດ້ທຸກຄົນ. ໂອ້ ໂອ້ ບ່ອນນ້ຳຢູ່ ໂອ້ ນີ້ ນີ້ບ່ອນມັນຮົ່ວທຸກຄົນ ຮົ່ວ. ບໍ່ໄດ້ແລ້ວ ບໍ່ລະ ເປັນແບບນີ້ເນາະ. ໂດຍ. ອໍ ທຸກຄົນເອີຍ ຊິປະສານງານກັບຊ່າງເພິ່ນ ຊິບອກຊ່າງເພິ່ນໃຫ້ເພິ່ນແກ້ເນາະທຸກຄົນເນາະ. ບໍ່ແມ່ນວ່າຕັ້ງໃຈຢາກເວົ້າເພິ່ນໄດ໋ບໍ່ລະນີ້ເນາະ. ໂດຍ. ກໍຄືເຮືອນນ້ອງຮົ່ວ ຈັກຊິເຮັດຈັ່ງໃດເນາະ. ແມ່ນໆ ໆ ມັນຮົ່ວ ເປັນໄປບໍ່ໄດ້ແລ້ວທຸກຄົນ. ອັນນີ້ກໍຮົ່ວບໍ່ນ້ອງຕຸ້ຍ ອັນນີ້ຫະ? ຮົ່ວອີກ. ປາດໂທ້ ບໍ່ລະ ໂອ້ ຮະ ນີ້ ເປັນຮູຢູ່ພີ່ນ້ອງ. ໂອ້ ບ່ອນມັນຮົ່ວທຸກຄົນ ໃຫ້ພີ່ນ້ອງເບິ່ງ ເປັນຮູຢູ່ພີ່ນ້ອງ. ອັນນັ້ນກໍແມ່ນນະທຸກຄົນ ໂອ້ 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 ນ້ຳ ໂອ້ ຮະ ໂອ້ ນີ້ບໍ່ໄດ້ແລ້ວນີ້. ໂດຍ ຖືວ່າຮົ່ວຫຼາຍ. ຮົ່ວຫຼາຍ. ໃສ ໂອ້ຍ ຕາຍສຸດເລີຍພີ່ນ້ອງ. ຮົ່ວບໍ່ນັ້ນກໍໄດ້ ຮົ່ວເລີຍທຸກຄົນນີ້ ນີ້. ສຸດເລີຍພຸ້ນ ບໍ່ລະ. ອັນນັ້ນກໍຮົ່ວ ອ້າວ ເປັນໄປໄດ້ນີ້ຫະ ຊ່າງຈັກໂມງເພິ່ນຊິມານີ້ຫະ? ຊິຖາມຊ່າງລອງເບິ່ງເນາະ ໃຫ້ເພິ່ນແກ້ ຫຼືວ່າຊິບອກທາງທີມງານ. ປົກກະຕິບໍ່ຮົ່ວໃດ ເບິ່ງທາງນີ້ ອີສັງອັນນີ້ ຂຶ້ນມານັ່ງຫຼິ້ນບໍ່ນີ້ຫະ? ເອົາໄປເບິ່ງມື້ນີ້ໜ້າຈະຮົ່ວເນາະ. ປາດໂທ້ ທາງນີ້ ປາດໂທ້ ທຸກຄົນ ປຽກໝົດເລີຍ ນີ້ນ້ຳເນາະ. ໂດຍ ຮົ່ວພີ່ນ້ອງ ຮົ່ວ ບ່ອນນີ້ກໍໜ້າຈະຮົ່ວເດີ. ໂອ້ ບໍ່ໄດ້ເລີຍ ບໍ່ຜ່ານເລີຍທຸກຄົນເນາະ. ນີ້ເຮົາແນມມາເຫັນອັນປ່ອງເນາະພີ່ນ້ອງເນາະ ຊິເຫັນປ່ອງຢູ່ນີ້ ຫິນໃໝ່ຢູ່. ອໍ ຫັ້ນ ບໍ່ລະ ໂຕນັ້ນແຮງຮົ່ວເລີຍພຸ້ນ ເປັນຮູເລີຍທຸກຄົນ ເປັນ ຮູ ເຫັນປ່ອງສ່ອງຈາກຟືກຝ້າເນາະ ກໍຖືວ່າຮົ່ວ. ປາດໂທ້ ອັນຕະລາຍເດ້ນ້ອງຕຸ້ຍ ບາດນີ້ ເຈົ້າຊິໄປນອນໃສ ນ້ອງເປັນຈັ່ງຊີ້? ຮະ? ບໍ່ຮູ້. ແບບນີ້ໄວ້ຄອງກໍບໍ່ສະດວກສະບາຍເນາະ ບໍ່ລະເນາະ. ແມ່ນ. ອໍ ເປັນແບບນີ້ ເວລາຝົນຕົກແຮງໆນີ້ແຮງບໍ່ນ້ອງ ມັນຮົ່ວໄຫຼໂຈກໆເລີຍ. ໂດຍ. ກໍຄືອັນນີ້ບໍ່ໄດ້ແຮງປານໃດເນາະ. ຂະໜາດວ່າຍິໆໆ ໄດ້ທຸກຄົນນີ້ ເບິ່ງຝົນນີ້ ຈົນບໍ່ຢາກເຫັນແສງເນາະ ຝົນຈົນບໍ່ຢາກເຫັນ. ໄດ້ຍິນແຕ່ສຽງອັດໆໆໆໜ້ອຍໜຶ່ງເນາະ ບໍ່ລະເນາະ. ແມ່ນໆ. ແຕ່ວ່າປ່ອງຮົ່ວນີ້ຖືວ່າເຕັມໄປໝົດເລີຍ. ຊິເຫັນຄູ່ຫ້ອງພີ່ນ້ອງ ຖືວ່າຮົ່ວຄູ່ຫ້ອງເນາະ. ໂທ້ ທຸກຄົນເອີຍ ເຮົາຄິດວ່າຊິເອົາອີສັງມາແກ້ນີ້ເນາະ ຊິຊື້ໃຫ້ຊ່າງອີສັງກໍ ຊິລິໂຄນບໍ່ ຫຼືວ່າແນວໃດ? ໂອ້ ທຸກຄົນ ໂອ້ໂຫ ຮົ່ວຫຼາຍ ຮົ່ວຫຼາຍ. ແຕ່ວ່າບໍ່ຮູ້ວ່າຊ່າງຊິເຮັດຈັ່ງໃດເນາະທຸກຄົນເນາະ ເພິ່ນຊິແກ້ໃຫ້ນ້ອງຕຸ້ຍແນວໃດ. ຄັນເພິ່ນບໍ່ແກ້ກໍເຮົາກໍບໍ່ຊ່າງຊິວ່າເລີຍເນາະທຸກຄົນເນາະ ຊິວ່າຈັ່ງໃດເນາະ ມັນຮົ່ວ. ໂດຍ. ບໍ່ຫຼາຍກໍຫຼາຍເນາະ ບໍ່ລະເນາະ. ແມ່ນ. ອໍ ຄັນເຮົາບໍ່ມາຍາມຝົນນີ້ບໍ່ເຫັນເດ້ທຸກຄົນເດ້. ໜ້າຈະບໍ່ເຫັນເນາະ. ໜ້າຈະບໍ່ເຫັນ ເຮົາຄິດວ່າດີ ເພິ່ນເຮັດດີໝົດເນາະ. ແມ່ນ. ແຕ່ວ່າມາບາດນີ້ເຮົາກໍບໍ່ໄດ້ຕິທາງຊ່າງເພິ່ນດອກທຸກຄົນ ແຕ່ວ່າມັນຮົ່ວອີ່ຫຼີເນາະ ກໍຢາກໃຫ້ແກ້ໃຫ້ນ້ອງເພິ່ນເນາະ. ໂດຍ. ເພາະວ່າ ຢູ່ສະບາຍຂຶ້ນເນາະ. ຢາກໃຫ້ເພິ່ນຢູ່ສະບາຍຂຶ້ນ. ໂອ້ ທຸກຄົນ ນີ້ ເວລາຝົນຕົກຟ້າລົງ ນ້ຳເນາະ ຈະບໍ່ໄດ້ຍ້າຍຂອງ ຈະບໍ່ໄດ້ຍ້າຍຂອງ. ອັນນີ້ຝົນຕົກແຮງນີ້ຈະລຳບາກເລີຍເນາະ ນ້ອງຕຸ້ຍເນາະ. ໂດຍ. ແຕ່ວ່າຫຼາຍອີ່ຫຼີນີ້ ສູ່ຫ້ອງນີ້ບໍ່ໄດ້ທຸກຄົນນີ້ ນ້ອງຕຸ້ຍນີ້ຈະຮົ່ວແຮງເນາະ ນ້ອງຕຸ້ຍ. ອັນນີ້ໜຶ່ງນີ້ ສອງ ທາງກົກເສົາພຸ້ນ ສາມ ສີ່ ທຸກຄົນ ຫ້າພຸ້ນ ຫ້າເລີຍໝ່ອງນີ້ເນາະ. ຫ້ອງນີ້ສະຫຼຸບແລ້ວຫ້າປ່ອງເນາະ. ໂດຍ ໃນເທິງນີ້ໜຶ່ງນີ້ ເຫັນບໍ່ ນ້ຳນີ້ທຸກຄົນ ໜຶ່ງນີ້ ສອງ ໂຫ ສອງ ສາມ ພຸ້ນທຸກຄົນ ໝ່ອງຫັ້ນເນາະ. ໂດຍ. ມາໃນນີ້ທຸກຄົນນີ້ ສີ່ ນີ້ເນາະ ນີ້ ຫ້າ ນີ້ທຸກຄົນນີ້ ນີ້ຫ້າເນາະນີ້. ອໍ ໂທ້ ມີແຕ່ນ້ຳຮົ່ວໝົດເລີຍ ບໍ່ລະ. ໂດຍ. ມີແຕ່ຊິວ່າໃຫ້ເພິ່ນ ຊິຖາມທາງທີມງານເນາະທຸກຄົນເນາະ ທາງບ່າວຫຼ້າບ່າວພອນເນາະ ກໍຢາກໃຫ້ເພິ່ນແກ້ໄຂໃຫ້ນ້ອງຕຸ້ຍນ້ອງມຸ້ຍ ວ່າລະຫວ່າງເຮືອນນີ້ ຂະໜາດຝົນຕົກບໍ່ແຮງນີ້ ນ້ຳຮົ່ວຫຼາຍເນາະ. ແມ່ນ. ແຕ່ວ່າຝົນຕົກແຮງໆນີ້ ນ້ອງຕຸ້ຍວ່າມັນໄຫຼເລີຍເນາະ ແຕັບໆໆໆໂລດແລ້ວເນາະ. ໂດຍ. ກໍທາງນ້ອງເພິ່ນກໍຊິໄວ້ເຄື່ອງແບບໃດເນາະ. ໂດຍ. ເພາະວ່າທາງນ້ອງເພິ່ນກໍຊິຂຶ້ນໄປແກ້ໄຂນີ້ ກໍອາດຈະເຮັດບໍ່ເປັນ ເຮັດບໍ່ເປັນເນາະ ກໍຕ້ອງປະສານງານກັບຊ່າງເພິ່ນ ປະສານງານຕອນເພິ່ນບໍ່ທັນໄດ້ອອກນີ້ເນາະ. ໂດຍ. ຢາກໃຫ້ເພິ່ນຕິດຊິລິໂຄນໃຫ້ເນາະ. ໂດຍ. ຫຼືວ່າເພິ່ນຊິຢອດຫຍັງໃສ່ກໍແລ້ວແຕ່ ພໍບໍ່ໃຫ້ມັນຮົ່ວ ຕອນເພິ່ນບໍ່ທັນໄດ້ອອກນີ້ເນາະ. ໂດຍ ໂດຍ. ຄັນເພິ່ນອອກແລ້ວ ເຮົາກໍຊິປະສານງານກັບເພິ່ນຍາກຢູ່ ແມ່ນບໍ່ ບ່າວຫຼ້າ? ແມ່ນໆ. ກໍມີແຕ່ວ່າຝົນຕົກແລ້ວກໍຊິໃຫ້ຊ່າງມາມາຍໄວ້ ມາຍບ່ອນຮົ່ວໄວ້ ມາຍຈຸດແມ່ນເນາະ ມາຍຈຸດແມ່ນ ແລ້ວກໍໃຫ້ເພິ່ນຂຶ້ນໄປຢາໃຫ້ນ້ອງຕຸ້ຍ ເວລາມັນແຫ້ງແລ້ວກໍຈັ່ງຂຶ້ນໄປ. ໂດຍ ຄືຊິຕອນຝົນແຮງໆ ກີ້ນີ້ໄຫຼເລີຍເນາະ. ຈັກຊິວ່າຈັ່ງໃດທຸກຄົນເອີຍ ເຫັນໃຈເພິ່ນຢູ່ເນາະ. ໃນນີ້ກໍຮົ່ວທຸກຄົນນີ້ເນາະ ອັນເດ ຈຸດນ້ຳເດີທຸກຄົນນະ ຈຸດນ້ຳເດີ ຕອນນັ້ນໄດ໋. ແຕ່ລະຫ້ອງນີ້ໄລ່ລວມແລ້ວເກືອບເປັນ 10 ເນາະ ເກືອບເປັນ 10 ເປັນ 10 ຫຼືວ່າ 10 ກວ່າທຸກຄົນເອີຍ. ແລ້ວກະບັນໄດນີ້ເພິ່ນຊິແກ້ໃຫ້ເນາະ ບັນໄດເພິ່ນແກ້ໃຫ້ນຳຫຼັງທຸກຄົນ ນຳຫຼັງເນາະ. ພິ່ນວ່າຊິແກ່ ຄັນວ່າເພິ່ນເມືອແລ້ວ ເພິ່ນອາດຈະບໍ່ໄດ້ມາແກ່ໄດ້ບໍ່ລະ ແຕ່ວ່າເພິ່ນຍັງຢູ່ໃນນີ້ ໄຄແຕ່ວ່າມາທັນເນາະ ນ້ອງຕຸ້ຍເນາະ. ອັນນີ້ກໍທາງຊ່າງເພິ່ນກໍບໍ່ໄດ້ຢູ່ໃນນີ້ທຸກຄົນ ຄັນເພິ່ນຢູ່ກໍບ່າວສັນຍາກໍຊິບອກເພິ່ນໃໝ່. ໂດຍ. ໜ້າຈະເປັນມື້ອື່ນພຸ້ນແຫຼະ ຈັ່ງຊິເຂົ້າມາຫາເພິ່ນໃໝ່ເດີ ນ້ອງຕຸ້ຍເດີ. ໂດຍ. ຕ້ອງໄດ້ເຂົ້າມາໄດ້ບໍ່ລະ ມາບອກເພິ່ນ. ແມ່ນໆ. ທຸກຄົນເອີຍ. ເຮົາຕ້ອງມາຕິດຕາມເບິ່ງເນາະ. ມາຕິດຕາມ. ອັນນີ້ກໍຮົ່ວແຮງອີ່ຫຼີໂຕນີ້ເນາະ. ໂດຍ. ຮົ່ວແຮງນີ້. ຮົ່ວຫຼາຍຢູ່ເນາະ. ໂອ້ ທຸກຄົນເອີຍ ແຕ່ລະມຸມແຕ່ລະບ່ອນ ທຸກຄົນເອີຍ. ປ້າດ. ກິນແລ້ວ. ເຂົ້າທ່ຽງກິນແລ້ວບໍ່? ໄດ້ຫຍັງກິນ? ກິນຫອຍ. ຫຶ? ກິນຫອຍ. ກິນຫອຍບໍ່ລະ? ຫອຍ. ໂອ້ ເພິ່ນໄດ້ຫອຍເນາະ. ຫອຍໃດມາໃສ່ຫອຍ? ຫອຍຈູບ. ຫອຍຈູບ. ຫອຍຈູບ ໄປເອົາມາແຕ່ໃສນ້ອງຕຸ້ຍ? ໜອງສະ. ໂອ້ ໄປງົມຢູ່ໜອງສະ. ໂອ້ ໂດຍ ໂດຍ. ນ້ອງມຸ້ຍໄປໃສຄືບໍ່ເຫັນ? ໄປຢູ່ເຮືອນຍ່າ. ຢູ່ເຮືອນຍ່າ? ໂດຍ. ຍ່າໃດ? ພຸ້ນ ຢູ່ພຸ້ນ. ບ້ານໃດ? ບ້ານດຽວກັນ. ໄປໄດ້ເຮືອນນະ ຄືວ່າຂາດແຮງອີ່ຫຼີ ໄປເບິ່ງໄປ ທຸກຄົນ. ຂາດແຮງອີ່ຫຼີເນາະ ບ່າວຫຼ້າເນາະ. ໂດຍ ແມ່ນໆ. ອໍ ຄັນວ່າຢາກຊື້ໄຟບັດກະໄຄຢູ່ເນາະ ບ່າວຫຼ້າຊິໄດ້ຂຶ້ນເຮືອນໃໝ່ແລ້ວເນາະ. ແມ່ນ. ໜ້າຈະຖາມທີມງານທຸກຄົນວ່າຊິຂຶ້ນມື້ໃດເນາະ. ທາງຊ່າງເພິ່ນເມືອກິນເຂົ້າຕິນ້ອງຕຸ້ຍ? ຫຼັງຈາກເພິ່ນມາທຸກຄົນເນາະ ບ່າວສັນຍາກໍຊິບອກເພິ່ນກ່ອນອີກເທື່ອໜຶ່ງເນາະ. ບາງທີເພິ່ນວ່າ ໂອ້ ບ່າວສັນຍາມັກຕິຈັ່ງຊັ້ນຈັ່ງຊີ້ ບໍ່ແມ່ນເນາະທຸກຄົນເນາະ. ກໍຄືທາງເຮົາກໍຢາກໃຫ້ອັນມັນລະອຽດລະອອງ ເຮືອນຂອງນ້ອງໃຫ້ມັນດີ ເວົ້າງ່າຍໆ ບໍ່ຢາກໃຫ້ມັນຮົ່ວເນາະທຸກຄົນເນາະ. ຄືຖ້າມັນຮົ່ວກໍຮູ້ຢູ່ວ່າເຮືອນອັນນ້ອງຕຸ້ຍນ້ອງມຸ້ຍມັນຮົ່ວໄປຊີ້ເນາະ. ເພາະວ່າເຮົາກໍຊິປະສານທາງທີມງານເນາະ ເພາະວ່າທາງເຮົາກໍຫຼາຍຄົນອັນເຮັດ ຫຼືວ່າຫຼາຍຄົນອັນນັ້ນປະສານເຂົ້າມາ ທາງຜູ້ໃຫຍ່ເພິ່ນເຫັນ ເພິ່ນກໍບໍ່ຢາກຄັກປານໃດເນາະທຸກຄົນເນາະ. ອັນນີ້ກໍເຮົາກໍຊິປະສານທາງຊ່າງຕື່ມອີກທຸກຄົນເນາະ ເພາະວ່າມັນຮົ່ວໄປຊີ້ເນາະ ກໍຢາກເຮັດໃຫ້ມັນລະອຽດລະອອງ ໃນເມື່ອເຮົາຈ້າງອັນເພິ່ນແລ້ວເນາະ ກໍຢາກໃຫ້ເພິ່ນເຮັດແບບດີໆເນາະທຸກຄົນເນາະ. ຄັນວ່າບໍ່ດີມັນກໍບໍ່ຄັກປານໃດເນາະ. ອັນນີ້ກໍເຮົາຊິບອກຊ່າງອີກເທື່ອໜຶ່ງທຸກຄົນເອີຍ ແລ້ວກໍຊິປະສານທາງທີມງານອີກເນາະ. ອັນນີ້ຄືບ່າວສັນຍາເຂົ້າມາໃນມື້ນີ້ເນາະທຸກຄົນ ກໍຄືເຮົາບໍ່ໄດ້ເຂົ້າມາແຕ່ເຫິງເຕີບແລ້ວເນາະ 3 ມື້ແລ້ວ ໃນເມື່ອມັນອັນຖະໜົນຫົນທາງມັນບໍ່ດີທຸກຄົນເອີຍ. ຂຶ້ນໄປເບິ່ງຢູ່ເທິງເຮືອນດູ ມຸ້ງມັນເປັນຈັ່ງໃດນ້ອງຕຸ້ຍ ອັນນະຫະ? ປາດ ຂາດໝົດແຫຼະ. ຍັງເຮັດມັນຜ່ອຍບໍ່ນ້ອງຕຸ້ຍ ອັນນີ້ຫະ? ມັນຜ່ອຍບໍ່? ໂອ້ ຂາດໄປໝົດເລີຍທຸກຄົນເອີຍ. ປາດໂທ້ ຂຶ້ນມາເບິ່ງດູບໍ່ລະ. ທາງເຮົາກໍໃສ່ຊຸດຊຸບເປີແມນກໍວ່າແມ່ນ ຄັນລະງາງລະງາງເນາະ. ໂອ້ ຂາດໝົດແລ້ວນ້ອງຕຸ້ຍ. ມຸ້ງຄືບໍ່ໄວ້ດີໆ ມຸ້ງນີ້. ມັນບໍ່ປຽກບໍ່ນີ້? ໄຟຂອງເພິ່ນເນາະ. ຄືຂາດເລີຍມຸ້ງ. ຝົນບໍ່ສະໃສ່ບໍ່ເມື່ອກີ້ ຄືວ່າເຫັນປິວອອກໄປເມືອນອກ. ຕົ້ນມຸ້ງຂຶ້ນ ເພາະວ່າມັນພະໄປແບບຊີ້ເດ້ບໍ່ລະ. ລົມມັນຕີອອກເນາະ ມັນເລີຍບໍ່ໄດ້ປຽກເນາະ. ໂທ້ ທຸກຄົນເອີຍ ອັນຕະລາຍຂະໜາດເນາະ. ມັນມີໝໍ້ໄຟບໍ່ນ້ອງຕຸ້ຍ ອັນນີ້ຫະ? ໂດຍ. ມີໝໍ້ໄຟທຸກຄົນເອີຍ ໂຊລາເຊວເນາະນີ້ເນາະ. ຄິດວ່າເປັນອັນກະດານໄຟ ບໍ່ແມ່ນ. ບໍ່ ໂຊລາເຊວ ມາຈາກໂຊລາເຊວ ມາຈາກໂຊລາເຊວ. ໂທລະສັບກະສາກໄດ້ເນາະ. ໄດ້ນ້ຳໄດ້ບໍ່ແບບນີ້? ໄດ້ ໄດ້ ແຕ່ວ່າບໍ່ໄດ້ແດດ. ໄຟນີ້ມັນໄດ້ຈັກຂີດອັນນີ້ນ້ອງຕຸ້ຍ? 3 ຂີດ ເຕັມລະ. ເຕັມແລ້ວ? ໂດຍ. ໃຊ້ເຕັມບໍ່ ໄດ້ເຕັມ? ນີ້. ອໍ ເຕັມເນາະ. ໂອ້ ເປັນຂີດບໍ່ ລູກສອນມັນຕິດຢູ່ພີ່ນ້ອງ. ໄຕ້ໄຟກໍໄດ້ບໍ່ກາງຄືນນີ້ນ້ອງຕຸ້ຍ? ໄຕ້ໄຟໄດ້ບໍ່ນີ້? ຕະກັດອຸຍເບີນບໍ່? ບໍ່ມີດອກໄຟ ມີແຕ່ໄດ້ນ້ຳຢ່າງດຽວ. ໂດຍ. ອໍ ນີ້ແຫຼະທຸກຄົນ ບ່ອນຢູ່ບ່ອນນອນເພິ່ນກໍຈະເປັນແບບຊີ້ແຫຼະ. ກໍຄືເພິ່ນນອນຢູ່ນີ້ຕະຫຼອດເລີຍບໍ່ນີ້? ແມ່ນ ບໍ່ຫຼ້ານອນໃນນີ້ຕະຫຼອດໄດ໋. ຈັກເທື່ອເດ້ພີ່ນ້ອງ ບໍ່ເຄີຍຂຶ້ນມາໃນນີ້ຈັກເທື່ອ. ບໍ່ຮູ້ເນາະ. ເບິ່ງ ບ່າວສັນຍາຊິຂໍອະນຸຍາດລົງໃຫ້ FC ເບິ່ງທາງລຸ່ມເນາະທຸກຄົນເນາະ. ໂອ້ໂທ້ ຊ່າງກໍທັນໄດ້ມາເທື່ອທຸກຄົນເອີຍ. ແຕ່ວ່າເຮືອນເພິ່ນນີ້ສຳເລັດເສັດສິ້ນເລີຍທຸກຄົນ ສຳເລັດເສັດສິ້ນແລ້ວເນາະ. ແຕ່ວ່າຊ່າງທັນໄດ້ມາທຸກຄົນເອີຍ ຫຼັງຈາກເພິ່ນມາ ເຮົາກໍຈະບອກເພິ່ນໃໝ່ອີກເທື່ອໜຶ່ງເນາະ. ບາງຄົນພັດວ່າ ໂອ້ ບ່າວສັນຍາຄຸມງານອີ່ຫຼີບໍ່ ວ່າອັນ ຄັນດອກຄັນໄດກໍແປດຂັ້ນກໍບອກເພິ່ນ ກໍຄືມັນບໍ່ຖືກໃນຕຳລາເນາະທຸກຄົນ. ເຮົາກໍຢາກໃຫ້ເພິ່ນແກ້ ແຕ່ວ່າເພິ່ນແກ້ແລ້ວຄັນໄດທຸກຄົນ ເພິ່ນຊິແກ້ແລ້ວເນາະ. ຄືດຣາມາເລື່ອງນີ້ຫັ້ນ ດຣາມາເລື່ອງຄັນໄດຫຼາຍເນາະທຸກຄົນເນາະ. ກໍຄືທາງຜູ້ໃຫຍ່ເພິ່ນບໍ່ຢາກພໍໃຈເນາະ ທາງຄັນໄດເນາະ. ແລ້ວກໍບັດນີ້ພັດຂຶ້ນມາຕອນນີ້ພັດວ່າເຮືອນຮົ່ວຫຼາຍທຸກຄົນເນາະ ກໍມັນຊິຍາກນຳເຮືອນຮົ່ວອີກ ຊິໃຫ້ເພິ່ນແກ້ ບໍ່ວ່າເພິ່ນຊິຮ້າຍເນາະທຸກຄົນ. ຄັນເພິ່ນຮ້າຍກໍເຮົາກໍບໍ່ຊ່າງວ່າເນາະ ເພາະວ່າມັນຮົ່ວຫຼາຍໆທຸກຄົນເອີຍ. ທັງນ້ອງເພິ່ນຢູ່ເພິ່ນນອນນີ້ກໍຮົ່ວໃນນີ້ເນາະ. ຫ້ອງໂຕນັ້ນຫັ້ນຫ້າທຸກຄົນ ຫ້ອງໂຕນີ້ນີ້ສີ່ ສາມເນາະ ບັດໂຕນັ້ນອີກ ລວມທັງໝົດພໍດີ 10 ປາຍທຸກຄົນ 10 ປາຍເນາະ. ບັດທາງນັ້ນອີກກໍແມ່ນໝົດທຸກຄົນເອີຍ ຈັກຊິວ່າຈັ່ງໃດເນາະ. ອໍ ໂທ້ ທຸກຄົນເອີຍ ແຕ່ວ່າເຮືອນນີ້ສຳເລັດເສັດສິ້ນແລ້ວທຸກຄົນ ມີແຕ່ຊ່າງຕິດບານແລ້ວ ແລ້ວເພິ່ນກໍຊິມາແກ້ຄັນໄດ ແລ້ວກໍມຸງຄັນໄດກໍສຳເລັດເລີຍທຸກຄົນ. ແຕ່ວ່າເຮົາກ່ອນເພິ່ນຊິອອກໄປເນາະ ເຮົາກໍຊິໄດ້ບອກເລື່ອງເຮືອນຮົ່ວກ່ອນເນາະ ແລ້ວກໍຊິຖາມທາງທີມງານ ຫຼືວ່າຊື້ຊິລິໂຄນບໍ່ມາ ຫຼືວ່າຊິຊື້ຫຍັງກໍແລ້ວແຕ່ເນາະທຸກຄົນເນາະ ເພື່ອບໍ່ຢາກໃຫ້ມັນຮົ່ວກໍວ່າແມ່ນ. ຊິໄປຖາມເບິ່ງທາງແມ່ໃຫຍ່ເພິ່ນທຸກຄົນ ວ່າເພິ່ນດີເປັນໄຂ້ແລ້ວບໍ່ເນາະ. ອັນນີ້ກໍຈະເປັນຍ່ານ້ອງຕຸ້ຍທຸກຄົນ ແຕ່ກີ້ທີ່ພໍ່ແມ່ເສຍໄປ ເພິ່ນກໍຈະຢູ່ແຕ່ນຳຍ່ານີ້ແຫຼະທຸກຄົນເອີຍ. ເອົາ ສະບາຍດີແມ່ເຖົ້າ. ສະບາຍດີລູກ. ໂອ້ ເຮືອນຮົ່ວຂະໜາດແມ່ເຖົ້າເອີຍ. ກໍຮົ່ວ ຄັນວ່າຮົ່ວແຕ່ມື້ເຂົາມຸງໃໝ່. ອໍ ເຈົ້າຂຶ້ນໄປເບິ່ງບໍ່? ໂດຍ. ບ່າວສັນຍາຍັງບໍ່ເຫັນ ກໍຫາເຫັນມື້ນີ້ຝົນຕົກ. ປ້າ ຮົ່ວຫຼາຍອີ່ຫຼີເນາະແມ່ເຖົ້າ. ຮົ່ວຫຼາຍອີ່ຫຼີ ໃຫ້ເຂົາຊື້ອັນນັ້ນສະກັດຢ່າຫາ. ຊື້ສະກັດຂຶ້ນໄປອັນນັ້ນ ຂຶ້ນໄປແປະ. ເອີ ຂຶ້ນໄປແປະ. ນັ້ນແຫຼະ ຊິຖາມທາງທີມງານ ແລ້ວກໍຊິໃຫ້ຊ່າງແລະແປະໃຫ້ເນາະ. ເພາະວ່າໃນເມື່ອມັນຮົ່ວແລ້ວ ຊິເຮັດແນວໃດ ໃນໃຈກໍບໍ່ຢາກໃຫ້ມັນຮົ່ວພຸ້ນແຫຼະ ແມ່ນບໍ່? ໂດຍ. ທຸກຄົນເອີຍ ຊ່າງກໍເຫັນບໍ່ມັນຮົ່ວ? ກໍເຫັນນັ້ນແຫຼະ. ແລະຊ່າງວ່າແນວໃດ? ຊ່າງວ່າຈັກໜ້ອຍມັນເຊົາ ມັນຊິເຊົາອີກ ມີແຕ່ຮົ່ວກັບຮົ່ວ. ຈັກໜ້ອຍເຊົາຝົນຫຼືເຊົາຮົ່ວ? ມັນເຊົາຝົນ. ໂອ້ ເພິ່ນວ່າຈັກໜ້ອຍ ມັນເຊົາຮົ່ວຫັ້ນນະ. ໂອ້ ຊ່າງວ່າຕອນນີ້ມັນຍັງໃໝ່ ມັນຮົ່ວ. ໂດຍ. ມັນແລ້ວມັນກໍດີ. ເອີ. ອ້າວ ຄືເວົ້າແນວນັ້ນ? ຂ້ອຍຈັກນຳເພິ່ນ ຂ້ອຍບອກແຕ່ມື້ນັ້ນ ຂ້ອຍວ່າຮົ່ວຫຼາຍອີ່ຫຼີ ຮົ່ວຫຼາຍອີ່ຫຼີ. ເພິ່ນວ່າ ຊ່າງບໍ່ຂີດໄວ້ ຂີດໄວ້ ໃຜຊິເປັນຂີດ? ບັດນີ້ເຮົາກໍຊິໃຫ້ເພິ່ນມາແກ້ ແລ້ວທຸກຄົນ ເຮົາກໍຊິປະສານງານທັງ ໂດຍ ອັນທີມງານເນາະ. ໂດຍ. ໃນເມື່ອມັນຮົ່ວຫຼາຍ ຄັນໄດກໍມັນບໍ່ຖືກຕຳລາເນາະແມ່ເນາະ. ກໍບໍ່ໄດ້ຕິເພິ່ນດອກທຸກຄົນ ແຕ່ວ່າແປດຂັ້ນເນາະ ທາງຜູ້ໃຫຍ່ ຜູ້ເຈົ້າຂອງເງິນ ຫຼືວ່າ FC ຫຼືວ່າພໍ່ໆແມ່ໆຢູ່ປະເທດນອກ ຫຼືວ່າປະເທດໄທເນາະທຸກຄົນ ບໍ່ວ່າປະເທດລາວເນາະ ເພິ່ນເບິ່ງ ເພິ່ນກໍວ່າ ໂອ້ຍ ໂດຍ ບ່າວສັນຍາເອີຍ ວ່າມັນບໍ່ມີໃນຕຳລາ ເພິ່ນວ່າເນາະ. ຄັນໄດແປດຂັ້ນ ແຕ່ເກີດມາກໍຍັງບໍ່ເຄີຍເຫັນ. ເພິ່ນວ່າແມ່ຢູ່ໄທແຕ່ນ້ອຍຈົນໃຫຍ່ ຫຼືວ່າຢູ່ລາວກໍແຕ່ນ້ອຍຈົນໃຫຍ່ຈົນເຖົ້າ ຍັງບໍ່ເຄີຍເຫັນຄັນໄດແປດຂັ້ນເນາະ. ບໍ່ນະ. ອັນນີ້ກໍບໍ່ເຄີຍເຫັນນະ. ແຕ່ເຈົ້າຍັງໜຸ່ມຈົນເຖົ້ານີ້ ເຈົ້າເຫັນຈັກເທື່ອແມ່ເຖົ້າ? ບໍ່ເຫັນ. ບໍ່ເຫັນເລີຍເນາະ. ໂດຍ. ບໍ່ເຫັນ. ເປັນໄດ ເປັນໄຂ້ດີແລ້ວບໍ່ ເປັນໄຂ້? ບໍ່ໄດ້ດີເລີຍລູກເອີຍ. ເອີ ໄອຮອກໄອແຮກຢູ່. ເອີ ກາງຄືນມີແຕ່ເທິງໄຂ້. ກາງຄືນມີແຕ່ເທິງໄຂ້ເນາະ. ໂດຍ. ມື້ອື່ນບ່າວສັນຍາຊິຊື້ຢາມາໃຫ້ເດີ. ໂດຍ. ເອົາຢາດີໄຂ້ມາໃຫ້ເພິ່ນເລີຍ ພີ່ນ້ອງເອີຍ ເພາະວ່າແຖວນີ້ມັນຈະຫາຊື້ຢາຍາກ ອີກຢ່າງມັນກໍບໍ່ຢາກຖືກ ມັນແພງເນາະ. ມັນແພງ. ມັນແພງ. ມື້ອື່ນບ່າວສັນຍາຊິເຂົ້າມາ ຊິຊື້ຢາມາໃຫ້ເດີ. ໂດຍ. ຢາປາລາແດ່ເນາະ. ໂດຍ. ແລ້ວກໍຢາ ຊິຖາມທາງອັນນັ້ນເພິ່ນທຸກຄົນເອີຍ ວ່າຢາຫຍັງແດ່ເນາະ. ໂດຍ. ມື້ອື່ນບ່າວສັນຍາຊິເຂົ້າມາປະມານວ່າ 8 ໂມງ 9 ໂມງ ເພາະວ່າຢ້ານແມ່ບໍ່ມີຢາກິນ. ໂດຍ. ຈັ່ງໃດກໍເຈົ້າກິນຢາເຈົ້າໄປກ່ອນເດີແມ່ເດີ. ໂດຍ. ທຸກຄົນເອີຍ ຊິຊື້ເຂົ້າມາແຕ່ຈຸດຊຸມພຸ້ນແຫຼະ. ໂດຍ. ໂອ້ ເຈົ້າບອກຊ່າງເປັນທີ່ຮຽບຮ້ອຍແລ້ວເນາະ. ຂ້ອຍບອກໝົດແລ້ວລູກເອີຍ. ບອກໝົດແລ້ວ. ບອກໝົດແລ້ວ. ເພິ່ນກໍວ່າຈັກໜ້ອຍມັນດີ. ຈັກໜ້ອຍມັນດີ. ມັນບໍ່ໄດ້ຮົ່ວ. ຕອນນີ້ເພິ່ນໄປໃສຕອນນີ້? ເມືອແລ້ວລະ. ເມືອແລ້ວ ຫຼືວ່າເພິ່ນຮູ້ວ່າທາງທີມງານຊິເຂົ້າມາບໍ່? ຈັກແຫຼະ. ເພິ່ນເອີຍ ຄັນເພິ່ນມາແລ້ວກໍຊິບອກແຫຼະ. ໃນໃສແດ່ຊ່າງ ໃນໃສແດ່ ເພິ່ນຢູ່ໃສແດ່? ເມືອໝົດ. ນະຫັ້ນແຫຼະ ໃຜຢູ່ນະຫັ້ນ? ບໍ່ມີໃຜ. ເມືອໝົດແລ້ວ. ເມືອໝົດແລ້ວເນາະ. ຄັນມີກໍຊິບອກເພິ່ນຫັ້ນແຫຼະ ບອກວ່າໃຫ້ເຮັດຈັ່ງຊັ້ນເຮັດຈັ່ງຊີ້ຫັ້ນນະ ວິທີແກ້ໃຫ້ນ້ອງຊິແກ້ແນວໃດ ເພາະວ່າເພິ່ນກໍເປັນຜູ້ຍ່າຜູ້ຍິງ ມີແຕ່ເດັກນ້ອຍເນາະ. ໂດຍ ເພິ່ນຢູ່ໄປກໍເຮືອນຮົ່ວກໍບໍ່ຄັກແລ້ວ ເຮືອນຫຼັງບັກໃຫຍ່ແມ່ນບໍ່? ບໍ່ລະ ຂ້ອຍຢູ່ກໍບໍ່ມ່ວນລະ. ຂະໜາດເຮືອນເຈົ້ານີ້ ເຮືອນເກົ່າໆ ໄປຊິຮົ່ວຢູ່ບໍ່? ບໍ່ລະ. ບໍ່ໄດ້ຮົ່ວ. ບໍ່. ແຕ່ຂ້ອຍປຸກເຮືອນນີ້ບໍ່ໄດ້ຮົ່ວ. ອັນນັ້ນສັງກະສີໂລຊິງຄັກແນ່ເນາະ. ອັນນີ້ສັງກະສີເຈົ້ານີ້ ສັງກະສີ ບໍ່ແມ່ນສັງກະສີໂລຊິງກໍຍັງບໍ່ໄດ້ຮົ່ວບໍ່? ບໍ່. ໂອ້ ບໍ່ໄດ້ຮົ່ວ. ທຸກຄົນເອີຍ ສັງກະສີລຸ້ນເກົ່າໄດ໋ອັນນີ້. ອັນນີ້ສັງກະສີລຸ້ນເກົ່າ. ຍັງບໍ່ໄດ້ຮົ່ວເນາະ. ໂດຍ. ເອົາ ຈັ່ງໃດກໍສູ້ໆເດີແມ່ເຖົ້າເດີ. ໂດຍ. ບ່າວສັນຍາຊິຊື້ຢາເຂົ້າມາເດີ. ໂດຍ. ເອົາ ທຸກຄົນ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ຈັ່ງໃດກໍຝາກກົດໄລກົດແຊໃຫ້ເພິ່ນແດ່ເນາະທຸກຄົນເນາະ ເພາະວ່າເຮືອນກໍຮົ່ວ ສັງກະສີກໍ ໂອ້ ຈັກເປັນຈັ່ງໃດທຸກຄົນເອີຍ ເປັນປ່ອງຢູ່ເນາະ. ມີແຕ່ວ່າເຮົາຊິຊື້ຊິລິໂຄນໃຫ້ຊ່າງ ແລ້ວກໍຊິໃຫ້ຊ່າງຢາໃໝ່ນີ້ແຫຼະທຸກຄົນເອີຍ. ເອົາ ທຸກຄົນ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ຈັ່ງໃດກໍຝາກກົດໄລກົດແຊ ຝາກກົດຕິດຕາມເນາະ. ຜູ້ໃດເບິ່ງຄລິບນີ້ກໍຂໍໃຫ້ອາຍຸໝັ້ນຂວັນຍືນ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ. ເມືອກ່ອນເດີແມ່ເຖົ້າເດີ. ໂດຍ.